ຂີ້ອອກແຮງ ນຳເວົ້າໝາ ໝາເຊວ ນຳເວົ້າແມວ ໄຂ່ໄດໂນເສົາ ສະໝຸນໄພ ກະປິ ຊີ້ນເນົ່າ ກຸ້ງເນົ່າ ໄຂ່ແມວ ຂີ້ປຽກ ຂວຍໝາ ມະເຮັງ ຂີ້ເຈັບທ້ອງ ເຈັບຄໍ. ມັນຮອດເວລາທີ່ຕ້ອງເອົາສູດອາຫານຈາກນະລົກອອກມາ. ກ່ອນອື່ນເຮົາຕ້ອງຫັນອັນນີ້ໃຫ້ເປັນບາງໆ, ມັນກໍຄືຂີ້ອົບ. ເອົາໃຫ້ບາງໆ, ຕ້ອງບາງໆ. ແລະນີ້ກໍຄືເຕັກນິກສ່ວນຕົວ. ເຮຍ ແປະ ແລ້ວກໍເອົາໄຂ່ແມວມາລະເບີດໃສ່ໝໍ້ ໜຶ່ງ ສອງ ສາມ ສີ່ ເຮືອນກູເລະ. ແລ້ວກໍເອົາກະປິມາລະເລງໃສ່. ເໝັນ ມາເຈາະນ້ຳເວົ້າແມວ. ແລ້ວກໍມາເຊວ ເປີດຝາ ຕັກໃສ່ ໃສ່ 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 ຄົນ ເອົານ້ຳເວົ້າປະສົມໃສ່. ມັນເປັນນ້ຳເວົ້າທີ່ໜຽວຫຼາຍ ສົມກັບນ້ຳເວົ້າແມວແທ້ໆລະເນາະ. ເອົາສະໝຸນໄພຂຽວໃສ່. ເອົານ້ຳເວົ້າປະສົມໃສ່ອີກ. ມັນຄືການແຕກນອກ ແລະ ແຕກໃນ. ອັນນີ້ນ້ຳເວົ້າກູເອງ ໃສ່ ໃສ່ ໃສ່ໄປເອໂລດ. ຈັ່ງຊີ້ລະວະ. ນີ້ຄືໄຂ່ໄດໂນເສົາ. ນີ້ຄືຫົວຂອງເອລຽນ. ບໍ່ຮູ້ວ່າກູຊິເອົາມາເຮັດຫຍັງ, ກູງົງ. ແລະນີ້ກໍຄືອາຫານນະລົກຂອງພວກເຮົາ. ມັນເປັນອະໄລທີ່ສຸດຍອດເລີຍ ຊາລາ. ໜຶ່ງ ສອງ ສາມ ຄົບ. ເອົາໄປ ອັນນີ້ຂອງມຶງ ແລ້ວກໍອັນນີ້ຂອງມຶງ ອັນສຸດທ້າຍຂອງກູ. ເອົາໄປຍັດຄຳໂຕໆເລີຍ. ອໍ ໂອ້ຍ ແຊບອີ່ຫຼີເດີພວກສູເດີ. ມັນແຄນໆຕົດເນາະ. ໂອ້ຍ ມັນແຊບອີ່ຫຼີເນາະ. ປົດໝວກແມ່ ກູບໍ່ໃສ່ລະບ່ວງນະ. ໂອ້ ແດກເຂົ້າໄປ ແດກ ແດກ. ແຊບ. ໃຈເຢັນໆ ບັກຫຳ ດຽວເຂົາຊິຢ້ານ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດຊັບສະໄຄຣບ ຄົນພາກມັນແດ່ເດີ. ເໝັນສັດ.